ໃນວັນທີ 16 ພຶດສະພາ 2025 ທີ່ສະຖາບັນການເງິນການບັນຊີ ໄດ້ຈັດພິທີມອບໃບຢັ້ງຢືນສຳເລັດຊຸດຝຶກອົບຮົມວຽກງານບັນຊີວິສາຫະກິດຊຸດທີ 2 ປະຈຳປີ 2025 ໃຫ້ແກ່ພະນັກງານຂະແໜງການເງິນຫ້າແຂວງພາກກາງ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີຫົວໜ້າສະຖາບັນການເງິນການບັນຊີ, ຫົວໜ້າກົມຄຸ້ມຄອງການບັນຊີ, ຕາງໜ້າຈາກກົມຈັດຕັ້ງ ແລະ ພະນັກງານ, ພ້ອມດ້ວຍວິທະຍາກອນ ແລະ ນັກສຳມະນາກອນຫ້າແຂວງພາກກາງເຂົ້າຮ່ວມ. ໃນພິທີ, ທ່ານ ຟອງສີສຸພັນ ພົມມະວົງ ຫົວໜ້າສະຖາບັນການເງິນການບັນຊີໃຫ້ຮູ້ວ່າ, ຊຸດຝຶກອົບຮົມໃນຄັ້ງນີ້ ໃຊ້ເວລາຮຽນທັງໝົດ 20 ວັນລັດຖະການ ເທົ່າກັບ 160 ຊົ່ວໂມງ, ແຕ່ວັນທີ 21 ເມສາ ຫາ 16 ພຶດສະພາ 2025 ໂດຍມີນັກສຳມະນາກອນຈາກຂະແໜງການເງິນຂອງເມືອງຫ້າແຂວງພາກກາງ ທັງໝົດ 49 ທ່ານ, ຍິງ 15 ທ່ານ, ໃນນັ້ນປະກອບມີກົມກວດກາລັດ ສີ່ທ່ານ, ນະຄອນຫຼວງວຽງຈັນ ເກົ້າທ່ານ, ແຂວງວຽງຈັນ 12 ທ່ານ, ຄຳມ່ວນ 10 ທ່ານ, ບໍລິຄຳໄຊ ເຈັດທ່ານ ແລະ ແຂວງໄຊສົມບູນ ເຈັດທ່ານ, ຊຶ່ງປະກອບດ້ວຍຫ້າພາກຄື ພາກລະບົບການຖືບັນຊີຈຸນລະວິສາຫະກິດ, ຫຼັກການບັນຊີວິສາຫະກິດ, ບັນດາລາຍການເກີດຂຶ້ນໃນສະໄໝ ເຊັ່ນ ການບັນຊີສຳລັບການສ້າງຕັ້ງບໍລິສັດ, ການຊື້, ການຂາຍ ແລະ ການຊຳລະສະສາງ, ການສ້າງເອກະສານບັນຊີ, ການສ້າງເອກະສານລາຍງານການເງິນ ແລະ ໂປຣແກຣມບັນຊີວິສາຫະກິດ ແລະ ພາກສອບເສັງທົດສອບ. ຈາກຜົນການປະເມີນຕາມແບບສອບຖາມເຫັນວ່າ ນັກສຳມະນາກອນມີຄວາມຮັບຮູ້ເຂົ້າໃຈກ່ຽວກັບລະບົບການຖືບັນຊີຈຸນລະວິສາຫະກິດ, ຫຼັກການບັນຊີວິສາຫະກິດ, ບັນດາລາຍການເກີດຂຶ້ນໃນສະໄໝ, ການສ້າງເອກະສານບັນຊີ ແລະ ການສ້າງເອກະສານລາຍງານການເງິນ ແລະ ໂປຣແກຣມບັນຊີ. ຜົນການປະເມີນຈາກແບບສອບຖາມໄດ້ 90 ເປີເຊັນ. ໂອກາດນີ້, ທ່ານ ພູວົງ ກິດຕະວົງ ໄດ້ສະແດງຄວາມຊົມເຊີຍວິທະຍາກອນ ແລະ ຄະນະຮັບຜິດຊອບຊຸດຝຶກອົບຮົມ ແລະ ນັກສຳມະນາກອນ ທີ່ໄດ້ມີຄວາມຕັດສິນໃຈສູງ, ອົດທົນຜ່ານຜ່າຄວາມຫຍຸ້ງຍາກຕະຫຼອດໄລຍະຂອງການຝຶກອົບຮົມ, ເອົາໃຈໃສ່ຂຶ້ນຫ້ອງຮຽນ ແລະ ສິດສອນຈົນສຳເລັດຕາມໂຄງການຫຼັກສູດທີ່ກຳນົດໄວ້. ການຈັດຝຶກອົບຮົມໃນຄັ້ງນີ້ ເປັນການຈັດຕັ້ງຜັນຂະຫຍາຍແຜນພັດທະນາຊັບພະຍາກອນມະນຸດຂອງກະຊວງການເງິນ ແລະ ເຊື່ອໝັ້ນວ່າ ບັນດາທ່ານຈະນຳເອົາບົດຮຽນອັນມີຄຸນຄ່າທີ່ໄດ້ຈາກການຝຶກອົບຮົມໃນຄັ້ງນີ້ ໄປໝູນໃຊ້ເຂົ້າໃນການຄຸ້ມຄອງ, ຕິດຕາມ, ກວດກາ, ຊຸກຍູ້ ແລະ ໂຄສະນາເຜີຍແຜ່ວຽກງານບັນຊີ ໃຫ້ເຂົ້າສູ່ລວງເລິກ, ແນໃສ່ເຮັດໃຫ້ການຄຸ້ມຄອງບັນຊີໄດ້ປະກອບສ່ວນອັນສຳຄັນເຂົ້າໃນການຍົກສູງປະສິດທິພາບຂອງການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເປັນເຄື່ອງມືໃຫ້ອົງການຈັດຕັ້ງພັກລັດ, ໂດຍສະເພາະຂະແໜງການເງິນ, ນຳໃຊ້ເປັນບ່ອນອີງໃນການນຳພາຊີ້ນຳ, ຄຸ້ມຄອງວຽກງານບັນຊີ, ວຽກງານກວດສອບອິດສະຫຼະ, ມາດຕະຖານການບັນຊີ, ມາດຕະຖານການລາຍງານການເງິນ ແລະ ມາດຕະຖານວິຊາຊີບດ້ານການກວດສອບຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ ໃຫ້ມີປະສິດທິພາບ ແລະ ປະສິດທິຜົນ, ທັງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດນັບມື້ນັບເພີ່ມຂຶ້ນ.